ທາງແຂວງອຸດົມໄຊ ໄດ້ມີການຈັດພິທີປະກາດການຈັດຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ຕຸລາ 2025 ທີ່ຜ່ານມານີ້ ໂດຍການເຂົ້າຮ່ວມຂອງທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ, ປະລິນຍາເອກ ວົງສະຫວັນ ໄຊຍະວົງ ປະທານຄະນະກຳມະການປົກຄອງແຂວງອຸດົມໄຊ, ມີບັນດາພະແນກການ, ອົງການທຽບເທົ່າ, ຂະແໜງການອ້ອມຂ້າງແຂວງເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍການສ້າງຕັ້ງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນແຂວງ, ມະຕິສັບຊ້ອນພະນັກງານນຳພາຄຸ້ມຄອງມາປະຈຳການຢູ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ຜ່ານຂໍ້ຕົກລົງວ່າດ້ວຍການໂອນພະນັກງານຂອງຄະນະຫ້ອງການເຂດເສດຖະກິດພິເສດ ແລະ ພາກສ່ວນອື່ນໆ ໄປຂຶ້ນກັບຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ຜ່ານຂໍ້ຕົກລົງແຕ່ງຕັ້ງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ຜ່ານຂໍ້ຕົກລົງແຕ່ງຕັ້ງຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ. ໃນນີ້ໄດ້ແຕ່ງຕັ້ງທ່ານນາງ ຈັນທະລາ ໄຊບຸນເຮືອງ ເປັນຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ແຕ່ງຕັ້ງທ່ານ ຈັນທະບູລີ ວັນທາລັກ, ທ່ານ ຄຳແບງ ຈັນມະນີ ແລະ ທ່ານ ບຸນທັນ ສຸພັດທອນ ເປັນຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງອຸດົມໄຊ. ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແມ່ນກົງຈັກການຈັດຕັ້ງໜຶ່ງຂຶ້ນກັບແຂວງ, ມີຖານະເທົ່າກັບພະແນກ, ມີພາລະບົດບາດເປັນເສນາທິການໃຫ້ແກ່ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນສູນກາງ ແລະ ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນແຂວງ, ມີພາລະບົດບາດເປັນຫ້ອງການບໍລິການການລົງທຶນປະຕູດຽວ ໃນການຄົ້ນຄວ້າຕໍ່ການສະເໜີຂໍລົງທຶນໃນກິດຈະການສຳປະທານ, ກິດຈະການຄວບຄຸມຕາມການແບ່ງຂັ້ນຄຸ້ມຄອງ, ປະສານສົມທົບ ແລະ ຊຸກຍູ້ການປັບປຸງຄວາມສະດວກການລົງທຶນ, ດຶງດູດ, ສົ່ງເສີມ, ປົກປ້ອງ ແລະ ຄຸ້ມຄອງການລົງທຶນຂອງພາກເອກະຊົນ, ການລົງທຶນຮ່ວມພາກລັດ ແລະ ເອກະຊົນ, ລວມທັງການພັດທະນາ ແລະ ຄຸ້ມຄອງເຂດເສດຖະກິດພິເສດ, ເຂດເສດຖະກິດສະເພາະ ເປັນຕົ້ນ ເຂດນິຄົມອຸດສາຫະກຳ ແລະ ເຂດເຕັກໂນໂລຊີລະດັບສູງ ໃນຂອບເຂດທ້ອງຖິ່ນຂອງຕົນ, ໂດຍສອດຄ່ອງກັບກົດໝາຍວ່າດ້ວຍການສົ່ງເສີມການລົງທຶນ ແລະ ລະບຽບການທີ່ກ່ຽວຂ້ອງ.